ສຳບາຍດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນເນາະ. ນີ້ຊິພາທຸກຄົນມາເບິ່ງຍອດຜືເດີພີ່ນ້ອງເດີ. ມາເລາະເບິ່ງຍອດຜືຫຼາຍໆ ພີ່ນ້ອງ, ຍອດຜືກໍໄດ້ ມີແຕ່ຍອດງາມໆ ອວບໆ ເລີຍນີ້. ມັນເກີດຫຼາຍແຮງເນາະ ຍອດຜືເດີພີ່ນ້ອງເດີ. ເອົາໄປແກງ ເອົາໄປແກງໄປຕົ້ມກໍໄດ້ເນາະ, ໄປຕົ້ມຈ້ຳແຈ່ວ ແຈ່ວກະປິ ແຈ່ວປາແດກເນາະ, ແຊບເດີພີ່ນ້ອງເດີ. ຍອດມີແຕ່ຍອດໃຫຍ່ໆ ເລີຍພີ່ນ້ອງ, ບັກຫຼາຍໆ ເນາະ, ບໍ່ມີໃຜເອົາໄປກິນນີ້. ໃບຜືນີ້ເຮົາໄປຕຳສາດກໍໄດ້ເດີພີ່ນ້ອງເດີ, ຕັດເອົາແລ້ວໄປຕາກແຫ້ງເນາະ, ຕາກແຫ້ງແລ້ວເອົາໄປຕຳສາດປູນອນ. ສະໄໝແຕ່ກີ້ເນາະ ພໍ່ແມ່ພາເຮັດເດີພີ່ນ້ອງເດີ. ອັນນີ້ຍອດມັນເນາະ ພີ່ນ້ອງເນາະ, ຍອດອ່ອນໆ ຍອດຂອງຜືເນາະ, ອວບໆ ງາມໆ ເລີຍພີ່ນ້ອງ. ເອົາໄປແກງເນາະ, ໄປແກງໃສ່ຊີ້ນໝູ ຊີ້ນໄກ່ ກະດູກໝູ ກະດູກຄວາຍເນາະ, ກະດູກງົວ. ໂອ້ ແຊບເດີພີ່ນ້ອງເດີ. ແຕ່ວ່າມັນຈະມີອັນນັ້ນເນາະພີ່ນ້ອງເນາະ, ຄັນໆ ໜ້ອຍໜຶ່ງເດີພີ່ນ້ອງເດີ, ແຕ່ວ່າເຮົາຕ້ອງໄດ້ຕົ້ມກ່ອນເນາະ, ຕົ້ມກ່ອນຈຶ່ງໄປແກງເດີພີ່ນ້ອງເດີ, ມັນຄັນເນາະ. ແຕ່ວ່າບໍ່ແມ່ນດອກວ່າຄັນແຮງເນາະ, ແຕ່ວ່າເຮົາຮູ້ສຶກຄັນເດີພີ່ນ້ອງເດີ, ເຮົາຕ້ອງໄປຕົ້ມກ່ອນເນາະ. ອັນນີ້ຄືດອກມັນເນາະ ນີ້ເນາະພີ່ນ້ອງເນາະ, ດອກມັນເນາະ ຂະຫຍາຍພັນໄວໆ ພີ່ນ້ອງ. ກົກຜືນີ້ ມັນປົ່ງໄປຕາມຮາກເນາະ, ຂະຫຍາຍພັນໄປຕາມຮາກເດີພີ່ນ້ອງເດີ. ກົກຜືນີ້ມັນເປັນຫົວເນາະ, ຝັງຢູ່ໃນດິນເດີພີ່ນ້ອງ, ມັກຢູ່ຕາມດິນບວມນ້ຳ ເປັນຂີ້ຕົມເນາະ, ຄ້າຍໆ ກັນກັບດອກບົວເດີ, ມັກຢູ່ຕາມຕົມນັ້ນເນາະພີ່ນ້ອງເນາະ. ນີ້ຍອດງາມໆ ຍອດອວບໆ ເລີຍ, ເອົາໄປແກງໄປອ່ອມກິນ ປ້າ ແຊບເດີພີ່ນ້ອງເດີ, ແຊບເນາະ, ຫຼາຍແຮງເນາະພີ່ນ້ອງເນາະ. ໂຕມັນເຖົ້າແລ້ວມັນກໍຕາຍລົງ ແລ້ວກໍປົ່ງໜໍ່ໃໝ່ຂຶ້ນມາເນາະພີ່ນ້ອງເນາະ, ສັບປ່ຽນຢູ່ແຕ່ລະປີແຕ່ລະປີເນາະ. ປະຊາຊົນເຂົາເອົາໄປກິນຢູ່ເດີພີ່ນ້ອງເດີ, ເອົາເມືອແກງເມືອອ່ອມກິນເນາະ. ພາມາເບິ່ງຍອດຜື ບໍ່ມີຫຍັງຫຼາຍ, ແຕ່ລະບ້ານເອີ້ນຄືກັນບໍ່ເນາະ. ຂອບໃຈຫຼາຍໆເດີ, ພົບກັນຄລິບໜ້າເນາະ, ບາຍບາຍ.